ສະບາຍດີ ມື້ນີ້ມາພົບກັບຂ້ອຍອີກແລ້ວ ຊ່ອງຄຳນາງສາວລາວເນາະ. ມື້ນີ້ຂ້ອຍຊິພາພີ່ພານ້ອງມາກິນບັກມ່ວງເດີ ແຈ່ວຫວານນີ້ເຮັດເອງ ເຂົ້າຂົ້ວຍັງເປັນ ຕຳບໍ່ແຫຼກ ຍັງເປັນຕອນໆຢູ່. ມາກິນກັນເລີຍ. ຝາກກົດໄລກົດຕິດຕາມຊ່ອງຄຳນາງສາວລາວແດ່ເດີ. ກິນນຳກັນເລີຍຄຳແລກ. ມ່ວງໃກ້ຊິສຸກລະ ມ່ວງເຫີງ. ແມງວັນກໍຫຼາຍແທ້. ລົມພັດເຢັນດີ. ອັນນີ້ມະມ່ວງນ້ຳດອກໄມ້ເນາະ ແຕ່ວ່າມັນຊິສຸກແລ້ວ ມັນເລີຍບໍ່ສົ້ມປານໃດ. ໂອ້ຍ ລົມພັດເຢັນດີຂະໜາດ ປານຢູ່ລິມທະເລເລີຍ. ກ້ອງກໍຊິຂວ້ຳ ລົມພັດແຮງ. ເບິ່ງເຂົາຂົ້ວຕຳເອົາ ມັນບໍ່ແຫຼກ ມັນຍັງເປັນເມັດໆຢູ່. ນ້ຳກໍບໍ່ເປັນຕາກິນລະ ລົມພັດໃສ່ ຂີ້ຝຸ່ນປິວມາໃສ່. ໝົດເນາະ ໝາກມ່ວງສອງໜ່ວຍ ກິນໝົດເລີຍຜູ້ດຽວ. ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ເດີ ບາຍບາຍ. ຝາກກົດໄລກົດຕິດຕາມແດ່ເດີ ຊ່ອງຄຳນາງສາວລາວເນາະ.